ອ້າວເນາະ ພີ່ນ້ອງເອີຍ ເປີດພາບມາມື້ນີ້ກໍຢູ່ຫ້ອງເຊົ່າທາງບ້ານພໍ່ຈ້ອຍເພິ່ນອີກແລ້ວເນາະ. ຊິເຂົ້າມາຖາມເລື່ອງລາວນຳພໍ່ຈ້ອຍເພິ່ນກ່ອນ ທຸກຄົນເອີຍເນາະ. ມາກັນກັບປ້າສາວມົກເພິ່ນ ໂດຍ. ເອົາເດີ ເອົາ ສະບາຍດີເດີທາງພໍ່ຈ້ອຍ ໂດຍ. ເອົາ ມາມື້ນີ້ພີ່ນ້ອງເນາະ ກະໜ້າເສົ້າໆແດ່ ເສຍນ້ຳຫູນ້ຳຕາແດ່ໜ້ອຍໜຶ່ງເນາະ. ແມ່ນ ແຕ່ກະບໍ່ເປັນຫຍັງເດີພໍ່ເດີ ສູ້ໆເນາະ. ສູ້ຫັ້ນແຫຼະເນາະ. ເປັນກຳລັງໃຈໃຫ້ພໍ່ເພິ່ນ. ສະບາຍດີທາງພໍ່ຈ້ອຍ. ລາວຈົນເວົ້າບໍ່ອອກເນາະ. ເປັນໄດ້ຄືວ່າຢູ່ໆແບບໄດ້ຍິນຂ່າວແບບນີ້. ເຂົ້າໃຈເຮືອນມາຮອດແລ້ວເພິ່ນກໍໄລ່ໜີໂລດວ່າ. ມື້ວານນີ້ບໍ່? ເຈົ້າມາຈັກໂມງ? 6 ໂມງ. ໂອ້ ເຈົ້າມາ 6 ໂມງແລງ. ບັດນີ້ມາແລ້ວຍັງບໍ່ໄດ້ຖາມເຫດຖາມຜົນຫຍັງບໍ່? ບໍ່. ແລ້ວປົກກະຕິເອື້ອຍລາວເຄີຍເປັນຢູ່ບໍ່ ລັກສະນະແບບນີ້? ເປັນຄັ້ງແລກບໍ່? ແມ່ນ. ຢ້ານວ່າຕຳໜິກັນເລື່ອງຂາຍຂອງບໍ່ເບິດບໍ່ ຫຼືວ່າແນວໃດ ມາກໍເພິ່ນບໍ່ໄດ້ເວົ້າເຫດເວົ້າຜົນ? ບໍ່. ມີແຕ່ໄລ່ພໍ່ຈ້ອຍນີ້ໜີ. ແມ່ນ. ເວົ້າເຖິງຂັ້ນເລີກລາກັນເລີຍບໍ່ພໍ່? ແມ່ນ. ຮູ້ເຫດຜົນແລ້ວແບບນີ້ເນາະ. ມີແຕ່ເພິ່ນເວົ້າວ່າໄປໂລດ. ເຈົ້າຫາບໍ່ກຸ້ມຂ້ອຍ ເພິ່ນເວົ້າ. ອໍ ຊິຈັກກຸ້ມບໍ່ກຸ້ມແດ່ເນາະ ຂອງທາງພໍ່ເພິ່ນກໍຍັງໄປຄ້າຂາຍຢູ່ເນາະ. ໄປຫາເນາະ ກຳລັງຫາ. ແມ່ນ. ໄປຊອກໄປຫາໄດ້ບໍ່ໄດ້ ມັນກໍບໍ່ຮູ້ໄດ້ ຄືເວົ້າແຫຼະ. ຄືວ່າຍັງເຫຼືອເຄື່ອງມາຫຼາຍບໍ່ ຫຼືວ່າແນວໃດ? ຍັງຫຼາຍເຕີບເຄື່ອງ. ເຮົາຂາຍໃໝ່ຫັ້ນນະເນາະ ເຮົາຂາຍໃໝ່ຄັ້ງແລກ ມັນກໍຊິແບບນີ້ແຫຼະ. ລູກຄ້າເຂົາຍັງບໍ່ຮູ້ ເຂົາກໍຊິຍັງບໍ່ທັນໄດ້ຊື້ຫຼາຍເນາະ. ໂດຍ. ແລ້ວບັດນີ້ທາງເອື້ອຍເພິ່ນໄປທາງໃດຊະ? ໄປແລ້ວບໍ່? ໂອ້ ເນາະ. ທາງເອື້ອຍໂທມາຫາເຈົ້າຕອນໃດຊະ ສາວມົກ? 8 ໂມງເຄິ່ງ. ອັນທີ່ວ່າອັນແນະນຳວ່າໃຫ້ທາງເຮົາເຂົ້າມາຫັ້ນໃດ? ແມ່ນ. ມື້ນີ້ບໍ່? ອັນ ມື້ນີ້ໃດ? ລາວ ຂ້ອຍນະແປກຢູ່ ລາວວ່າ ຮາໂຫຼ ລາວວ່າ ຢູ່ໃສຄົນງາມ ລາວວ່າຊີ້ນະ. ຂ້ອຍວ່າ ເອີ ຢູ່ເຮືອນພີ້ເດີເອື້ອຍ ມີວຽກຫຍັງບໍ່ນໍ ວ່າ ເຂົ້າມາຫາເອື້ອຍດຽວນີ້ເດີ ລາວວ່າຊີ້ນະ ເອື້ອຍມີວຽກຊິເວົ້ານຳ ລາວວ່າ. ບັດນີ້ຫັ້ນຊິໄດ້ແຍກກັນແນວໃດບັດນີ້ ລາວວ່າ. ເອົ້າ ກໍເລີຍຕົກໃຈ ແຍກ ໂຕກໍແຍກຫຍັງເນາະ ກະອັນນ່າ ເອື້ອຍໂທເບິດແລ້ວ ອັນທາງທີມງານຊ່ອງຢູທູບນະ ມີແຕ່ວ່າໃຫ້ເຈົ້າເຂົ້າມາ ອັນຫາເອື້ອຍໄວໆເດີ ລາວວ່າຊີ້ນະ. ເຫັນແຕ່ລາວວ່າລາວຊິແຍກ ອາດຈະມາເຄຍກັນເລື່ອງຄລິບ ລາວວ່າຊີ້ນະ. ບັດກໍບໍ່ຮູ້ວ່າແຍກຫຍັງ ແລ້ວເພິ່ນກໍວາງໄປ. ມື້ເຊົ້ານີ້ຫາ ຫຼືວ່າແຍກກັບພໍ່ຈ້ອຍນີ້ບໍ່ ຫຼືວ່າແນວໃດເນາະ. ໂອ້ ຊິໂທມາໃຫ້ມາແຍກກັບພໍ່ຈ້ອຍນີ້. ໂອ້ ຂ້ອຍຊິແຍກກັນແນວໃດວະ. ກໍຄືວ່າ ຜູ້ເຮົາຮັບໂທລະສັບເຮົາກໍງົງ ເອົ້າ ແຍກຫຍັງ? ແຕ່ວ່າບໍ່ໄດ້ຜິດກັນມາບໍ? ບໍ່. ກໍບໍ່ໄດ້ມີຄຳນ້ອຍຄຳໃຫຍ່ໃຫ້ກັນເນາະ. ບໍ່ມີ. ມາພັດເປັນຜູດຜາດເລີຍບາດດຽວ ກໍຄືເວົ້າຫັ້ນແຫຼະ ກໍທຳໃຈບໍ່ໄດ້ ແລ້ວກໍເວົ້າຫຍັງກໍເຮົາບໍ່ອອກພຸ້ນແຫຼະເນາະພໍ່ເນາະ. ແມ່ນ. ຫາສາເຫດບໍ່ເຫັນເດ້ ເຫດຜົນກໍບໍ່ມີ ແມ່ນ ມີຫຍັງກໍບໍ່ພໍ້ ໂລດ ຈັກເຮັດຜິດຫຍັງກໍບໍ່ຮູ້ເລີຍ ທາງພໍ່ຈ້ອຍແມ່ນບໍ່? ແມ່ນ. ຄັນວ່າ ບໍ່ຮູ້ຈັກຫຍັງເລີຍນະ ມາຮອດແລ້ວກໍ ມີມາຮອດປັບ ເອົາເຄື່ອງລົງແລ້ວເພິ່ນກໍເວົ້າໂລດ ຈະໄປໂລດວ່າ. ບັດນີ້ຮູ້ສຶກແປກໆຢູ່ບໍ່ ອັນແບບອາການຂອງລາວ ເຈົ້າຮູ້ສຶກແປກຢູ່ບໍ່? ຮູ້ສຶກແປກສອງມື້. ແຕ່ເຈົ້າເຫັນລາວເຮັດຫຍັງໃນຫ້ອງໃນຫຍັງ? ມື້ຊືນນັ້ນກໍຕ່າງຈະແປກຢູ່ວ່າ ເບິ່ງກໍຄືວ່າຈັກຊິມາເມົາແດ່ ມື້ຊືນນັ້ນກໍໄດ້. ໂອ້. ເຈົ້າຮູ້ສຶກວ່າລາວເມົາຫຍັງ? ເບຍ. ລາວກິນເບຍບໍ່? ໂອ້ ລາວກິນເບຍຫຼາຍ. ກິນເບຍ. ແຕ່ລາວກິນແຕ່ໃດມາບໍ່ເບຍ ຫຼືວ່າແນວໃດ? ແຕ່ກີ້ກໍກິນຢູ່. ຫຼັງຈາກໄດ້ມາຢູ່ນຳກັນແລ້ວກໍບໍ່ໄດ້ກິນຫັ້ນນະ. ຄິດວ່າເພິ່ນຊິຢ່າເລີຍ ກໍລາວມາເຫັນກິນມື້ຊືນນີ້. ນ້ຳຕາໄຫຼ. ແລ້ວບັດນີ້ຖ້າວ່າເພິ່ນບໍ່ເອົາແລ້ວກະ ເຈົ້າຊິກັບພຸ້ນບໍ່? ໂດຍ. ເມືອຫາລູກແມ່ນບໍ່? ໂດຍ. ກັບໄປໂນນຊັນພຸ້ນແຫຼະພໍ່ເອີຍເນາະ ໄປຫາລູກຫາເຕົ້າ ກັບໄປພຸ້ນແຫຼະ ຢູ່ນຳເພິ່ນ ນຳລູກນຳເຕົ້າ. ລາວກໍບືນກະສູ້ເນາະ ເຮັດອັນຄ້າຂາຍກໍຂໍແບບວ່າ ຢາກໃຫ້ຄອບຄົວອົບອຸ່ນ. ນັບແບບໜຶ້ງເຂົ້າໜຶ້ງນ້ຳຍັງບໍ່ໃຫ້ໜຶ້ງ. ໂອ້. ແພງເມຍແມ່ນບໍ່? ຕາມໃຈທຸກຢ່າງນະເນາະ. ໂອ້ຍ. ແບບວ່າເຮັດເບິດທຸກຢ່າງ ອີຫຍັງນ້ຳໃນບໍ່ໄດ້ໃຫ້ຕັກໃຫ້ຫຍຸ້ມເລີຍ ມີແຕ່ພໍ່ຈ້ອຍຢ່າງດຽວ. ແມ່ນ. ມັນແຂງແທ້ເນາະເນາະ. ມີແຕ່ວ່າຕັ້ງມຸກຕັ້ງໃຈຫັ້ນແຫຼະ ພໍ່ເຮັດແນວໃດ ມັນເກີດ ເຮົາບໍ່ໄດ້ເຮັດຜິດຫຍັງເນາະ. ມັນເປັນຄວາມຕັດສິນໃຈຂອງລາວເອງ. ຖ້າວ່າລາວເລືອກແບບນັ້ນກະປ່ອຍລາວໄປເນາະ ຖ້າຢື້ໄວ້ກະຄົນທີ່ທຸກໃຈນະຄືເຈົ້າ. ແມ່ນ. ທີ່ຢື້ໄວ້ມັນກໍບໍ່ມີຄວາມໝາຍ ຖ້າວ່າໃຈລາວບໍ່ໄດ້ຢູ່ນຳເຈົ້າ ກໍຄືເກົ່າຫັ້ນແຫຼະ ຄືເວົ້ານະ. ກະມີແຕ່ວ່າຟັງເບິ່ງອີກເທື່ອໜຶ່ງເນາະ ຖ້າເອື້ອຍລາວມາ ຫຼືວ່າອາດຈະເປັນຊ່ວງທີ່ລາວເມົາບໍ່ ທີ່ລາວເວົ້າເນາະ ຫຼືວ່າແນວໃດ ແມ່ນບໍ່? ແມ່ນ. ແມ່ນບໍ່? ແມ່ນໆ. ບໍ່ແມ່ນນະ. ເອີ ແມ່ນຢູ່ ແມ່ນຢູ່. ບາງທີລາວຊ່ວງເມົາແລ້ວອາດຊິປ່ຽນໃຈກໍມີເນາະ. ບາງເທື່ອພັດເມົາພັດເວົ້າປຸມພາຍໄດ້ເນາະເຮີ້ຍ. ແມ່ນ. ຊ່ວງເມົາແລ້ວອາດຊິດີກັນກໍມີເນາະ. ໂອ້ ມາແຕ່ທາງໃດທາງນັ້ນເນາະ. ຕັ້ງໃຈແລ້ວ. ຕັ້ງແຕ່ມື້ເຊົ້າຍັງບໍ່ໄດ້ຄຸຍກັນບໍ່? ແຕ່ມື້ຄືນນີ້ເລີຍ. ເດ ເຈົ້ານອນຢູ່ໃສຊະ? ນອນໃນຫ້ອງ. ກໍນອນນຳກັນເນາະມື້ຄືນນີ້. ແມ່ນ. ແຕ່ວ່າ ສົມມຸດວ່າມື້ນີ້ກໍໄດ້ເວົ້າກັນແລ້ວ ກໍຄືເຈົ້າກໍຊິກັບມື້ນີ້ເລີຍແມ່ນບໍ່? ໂອ້ ແລະບັດນີ້ຊິແຍກເຄື່ອງແຍກຂອງກັນບໍ່ ຫຼືວ່າຈັ່ງໃດ? ແລ້ວແຕ່ເພິ່ນນະ ຄັນເພິ່ນໃຫ້ກໍເອົາ ບໍ່ໃຫ້ກໍບໍ່ເອົາ. ກໍບໍ່ໄດ້ຝືນໃຈຫຍັງ ກໍບໍ່ໄດ້ວ່າຫຍັງ ໂດຍ ກໍແລ້ວແຕ່ເພິ່ນອີກໄດ໋. ໂອ້ ເນາະ ສົງສານພີ່ນ້ອງເອີຍເນາະ ເພາະວ່າກະບໍ່ໄດ້ເວົ້າວ່າ ຂ້ອຍຊິເອົາເດີ ຊັ້ນຊີ້ກະບໍ່ເນາະ. ອັນນີ້ຕ້ອງຕາມໃຈເພິ່ນຢ່າງດຽວ. ແມ່ນ. ໄປຊະ ມີແຕ່ວ່າດຽວເຮົາໄປຖາມຄວາມຮູ້ສຶກທາງເອື້ອຍມຸດກ່ອນເນາະ. ໂດຍ ໂດຍ. ຢາກໃຫ້ທາງພໍ່ຈ້ອຍເພິ່ນອັນນີ້ກ່ອນພີ່ນ້ອງເອີຍ ເພິ່ນຄືຊິເສຍໃຈເນາະຕອນນີ້ເນາະ. ແມ່ນໆ. ໂອ້ຍ ດຽວໄປ ໃຫ້ເພິ່ນເປັນກຳລັງໃຈໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ໂດຍ. ສູ້ໆເດີພໍ່ຈ້ອຍເດີ. ສູ້ເດີພໍ່ຈ້ອຍ ຕັ້ງມຸກຕັ້ງໃຈແຫຼະເນາະ. ຕັ້ງໃຈເຮົາ ມີລູກມີເຕົ້າຫັ້ນແຫຼະ. ແມ່ນ ເຮົາເປັນລູກຜູ້ຊາຍແລ້ວ. ໂດຍ ສະບາຍດີ. ຂອງເພິ່ນວ່າເພິ່ນຈະ ທາງເອື້ອຍມຸດນີ້ບໍ່ເອົາຫຍັງ ມີແຕ່ວ່າພໍ່ຈ້ອຍລາວຊິບໍ່ຢູ່ນີ້ ກໍເອື້ອຍມຸດຢູ່ໄປ 2 ເດືອນ. ເມື່ອກີ້ນີ້ເຈົ້າໄປເອີ້ນເຈ້ມາວ່າຊິເຈຍວ່າໃຫ້ໄປຊິຢູ່ນີ້ 2 ເດືອນນີ້ບໍ່? ກິນນົມຈະໄດ້ມີຄວາມສົດຊື່ນ. ເອົາ ສະບາຍດີເດີທາງເອື້ອຍເດີ. ຕໍ່ໄປ ສະບາຍດີເດີທາງເອື້ອຍມຸດເນາະ. ກິນນົມນີ້ມັນມີສະໝອງໝູນວົງອີ່ຫຍັງແດ່. ໂອ້ ຕ່າງວ່າແທ້ໝົດ. ເອົາມາຄົບຢູ່ບໍ່ເອື້ອຍ? ຄົບຄົນຢູ່ບໍ່ນີ້? ຊື້ໃໝ່ໄດ້. ໂອ້ ກະເປົາເອື້ອຍເຮົາຍັງຕົງຢູ່ເນາະ. ຕົງມາບໍ່ມີຫຍັງດອກ ຢາສູບຂອງເອື້ອຍ. ໂອ້ ຄັກແລ້ວ. ເຫັນກະເປົາຕຶງເລີຍ ຕົວນີ້ດີໃຈໄວ້ຖ້າເລີຍ. ມີແຕ່ຢາສູບບໍ່ ຈະວ່າມີຂອງດີເນາະ ມາຈັກນຳ. ເວລາຄຽດເນາະ ເວລາຄຽດເອື້ອຍກໍສູບຢາສູບເນາະ. ໂອ້ ຖ້າມີເຫຼົ້າກໍຈະກິນເຫຼົ້າ ຢາກມີເບຍກໍກິນເບຍເລີຍ. ເອົາ ບໍ່ໄດ້ ເວລາຄຽດເນາະ. ແມ່ນ. ເວລາຄຽດເດ້. ອີ່ຫຍັງທີ່ບໍ່ດີກໍຕັດອອກໄປເດີ ທີ່ເອື້ອຍວ່າ ຄວາມມ່ວນຄວາມສະໜຸກ. ກິນນົມຈະໄດ້ມີສະໝອງຄິດ. ຂອບໃຈເດີ. ປ້າ ບໍ່ມີ ຄວາມຄິດທີ່ວ່າໃຫ້ຈະເລີນຮຸ່ງເຮືອງ. ເຂົ້າໄປນັ່ງໃນຫ້ອງໄປ. ຂອບຄຸນຄັບ. ຢ້ານມັນຫຼາຍໂພດນະ. ໂດຍ ໂດຍ ສັ່ງໜ້ອຍສຽງດັງທາງອັນນີ້ເພິ່ນໄດ້ເນາະ. ມີໜ້າສອງເທົ່າ. ໄປໃສ່ຫຍັງລົງໄປ ບຳລຸງສະໝອງ. ໃສ່ຫຍັງລົງໄປຄືວ່າເກັບອັນນີ້ໃຫ້ເບິ່ງ ແກະອອກມາຢູ່ ຄັນເຂົາໃສ່ກໍແລ້ວແຕ່ເຂົາ. ໂອ້ຍ ຢ່າວ່າເອື້ອຍໃສ່ໃຈລົງຫັ້ນນະ. ໄປ ເຂົ້າໄປໃນຫ້ອງເລີຍ. ຄວາມຄິດຄວາມຄຽດ ອີຫຍັງທີ່ບໍ່ຖືກຕ້ອງກໍຕັດອອກ. ໂດຍ. ກ່ອນເຮົາຊິປ່ອຍຄລິບໃຫ້ມັນມີປະໂຫຍດ ມີປັນຍາບໍ່? ໂດຍ ໂດຍ ໂດຍ. ໂອ້ ເນາະ ບໍ່ເບິດເນາະ. ໂອ້ ຂອງທີ່ເພິ່ນຂາຍບໍ່ເບິດເນາະ. ເວົ້າງ່າຍໆວ່າບໍ່ມີກຳໄລເລີຍມື້ວານນີ້. ບໍ່ ແບບວ່າມັນພໍ່ຄ້າໃໝ່ເນາະ ກໍແບບນີ້ແຫຼະ. ໄດ້ກຳໄລຢູ່ ພໍ່ຈ້ອຍວ່າໄດ້ 50 ພັນ. ຖາມລາວມື້ວານນີ້ ໄດ້ບໍ່ຫຼາຍລາວວ່າ. ໄດ້ 50 ພັນ ກະຄ່ານ້ຳມັນຍັງບໍ່ຄົບຂອງເອື້ອຍ ຊິອອກທຶນໃຫ້. ອອກທຶນເທົ່າໃດໃຫ້ເອື້ອຍໝົດ? ຈາກທີ່ຂາຍມື້ແລກ ເອື້ອຍກະລົງທຶນໄປ 3 ແສນ ແລະມື້ທີສອງເອື້ອຍກະຈົກທຶນອອກໄປອີກ ແບບວ່າເປັນ 4 ແສນ ແຕ່ຂາຍບໍ່ຂາດ. ຈາກນີ້ ນີ້ແຫຼະຂອງທີ່ເຫັນ. ເປັນແນວໃດຊະ ທາງເອື້ອຍຄືວ່າຕັດສິນໃຈກະທັນຫັນແທ້ກັບອັນພໍ່ຈ້ອຍ? ກະບໍ່ໄດ້ຕັດສິນໃຈຫຍັງແບບວ່າກະທັນຫັນດອກ ເພາະວ່າເຂົາສູ່ມາຫາວ່າແບບວ່າເຮົາເວົ້າຫຼາຍ ສັ່ງສອນເຂົາຫຼາຍ ອັນນັ້ນອັນນີ້ ກະກາຍທີ່ແບບວ່າຫຼັງກ້ອງນະ ໃນກ້ອງນີ້ແບບໜຶ່ງ ຫຼັງກ້ອງນີ້ແບບໜຶ່ງ ແຕ່ເອື້ອຍສູ້ບໍ່ໄຫວລະ ເອື້ອຍຊິມາລ້ຽງເຂົາບໍ່ ຫຼືໃຫ້ເຂົາລ້ຽງເຮົາ? ເຂົາເປັນລູກຜູ້ຊາຍເນາະ. ແຕ່ເອື້ອຍໝົດຕ້ອງມາແບບວ່າໃຊ້ຄວາມຄິດ ສິ່ງຢ່າງຫຍັງຊີ້ ບາງເທື່ອບາງຢ່າງແບບວ່າເອື້ອຍມາເຮືອນມາຊານນະ ເອື້ອຍກໍຢາກນອນພັກຜ່ອນຫຍັງຊີ້ ຕື່ນເຊົ້າມາຕອນໃດທີ່ເຂົາຊິໃຊ້ຫົວຄິດກັບເຮົາ ເວລາຫຼັບເວລານອນແມ່ນເຂົາບໍ່ເຄີຍມີ ກໍຄືຊິຢູ່ກັນບໍ່ໄດ້. ສາເຫດນີ້ຄືແບບພໍ່ຈ້ອຍນີ້ລ້ຽງເອື້ອຍບໍ່ໄດ້ເນາະ. ແມ່ນ ເຂົາຊິລ້ຽງເຮົາບໍ່ໄດ້ ເພາະວ່າເຂົາບໍ່ມີຫົວຄິດສູ່ສ້າງສັນອັນນັ້ນອັນນີ້ ບໍ່ມີຄຳເວົ້າ ບໍ່ມີຄຳອົບຮົມກັນ ແບບວ່າເວລາຫຼັບເວລານອນ ມື້ອື່ນເຮົາຊິເຮັດອີ່ຫຍັງ ມື້ນີ້ເຮົາຊິທຳມາຫາກິນແນວໃດ ເຮົາຂາຍເຄື່ອງບໍ່ຂາດ ຄືມື້ນີ້ເອື້ອຍໂທຫາຜູ້ນີ້ຜູ້ນັ້ນ ເພາະວ່າເຂົາກໍນອນຢູ່ຊື່ໆ ເຂົາບໍ່ສ້າງວ່າຄວາມຄິດຂອງທີ່ມັນຂາດເກີນອີ່ຫຍັງນີ້ ແລ້ວເຂົາກໍບໍ່ໃຊ້ຫົວຄິດວ່າຊິໄປຂາຍຕໍ່ໄດ້ຈັ່ງໃດ ມີອີ່ຫຍັງທີ່ມາແຍກຖົງທີ່ຂາຍໄດ້ ຫຼືວ່າອີ່ຫຍັງ ບໍ່ມີເລີຍ. ເອື້ອຍກໍເມື່ອຍ. ອໍ ຄຳວ່ານັ້ນກໍແບບວ່າມັນບໍ່ນັ້ນກະ ມັນໄປບໍ່ໄດ້ນະ ເຮົາເຮັດແບບນີ້ ມັນບໍ່ແມ່ນແນວແມ່ນຫຍັງ ກະພໍໄດ້ຄຸຍກັນບໍ່ຊະ ແບບວ່າຢາກຫາວິທີອື່ນຫັ້ນນະ. ເຂົາບໍ່ມີຄຳຄຸຍເລີຍບ່າວວຽງ ເຂົາບໍ່ມີຄຳຄຸຍ ບໍ່ມີຄຳປຶກສາວ່າ ເຂົາຊິເຮັດແນວໃດໃຫ້ຊີວິດຢູ່ລອດ. ອັນນີ້ສິ່ງທີ່ເອື້ອຍເມື່ອຍແມ່ນບໍ່? ຄັນເອື້ອຍຊິເລືອກຢູ່ຜູ້ດຽວຊະ ເອື້ອຍເຮັດໄດ້ເບິດທຸກສິ່ງທຸກຢ່າງ. ການທີ່ວ່າເຮົາມີຄອບຄົວເນາະ ຢາກໃຫ້ເຂົານຳພາວ່າອັນນີ້ຄືອັນນັ້ນ ເຂົາເປັນລູກຜູ້ຊາຍເນາະ ຕ້ອງມີຫົວຄິດກວ່າເຮົາ. ສົມມຸດວ່າ ຄັນເຮົາມີລູກນ້ອຍ ເອື້ອຍຕ້ອງມາຢູ່ແບບວ່າ ໜຶ້ງເຂົ້າ ເຮັດກິນ ຖ້າຜົວໄປທຳມາຫາກິນແນວນັ້ນນີ້ ແມ່ນບໍ່? ແລ້ວເຂົາຕ້ອງໃຊ້ສະໝອງການຄ້າການຂາຍອັນນັ້ນນີ້ ມັນບໍ່ມີຄຳວ່າຊີ້ແຈງອັນນັ້ນນີ້ ແລ້ວເອື້ອຍເມື່ອຍຢູ່ຜູ້ດຽວນີ້ ມາບອກເຂົາຫຼາຍພັດຜິດກັນ. ອັນນີ້ໃນຫຼັງກ້ອງເນາະ ທີ່ເວົ້າກັນນະ. ຄືຢາກອະທິບາຍ ພໍ່ຈ້ອຍກໍຜິດກັບເອື້ອຍຢູ່ບໍ່? ບໍ່ສົ່ງແທ້ລາວກໍຄືບໍ່ປາກບໍ່ເວົ້າເນາະ. ບໍ່ປາກບໍ່ເວົ້າ ເອື້ອຍບໍ່ໄດ້ວ່າຫຍັງ ໃນເລື່ອງສ່ວນຕົວແມ່ນບໍ່? ແຕ່ເລື່ອງຄ້າເລື່ອງຂາຍຈະໃຫ້ເຈົ້າຄິດນະ ຂອງຂາຍບໍ່ຂາດ ເຈົ້າຊິເຮັດແນວໃດ? ເຈົ້າພໍປ່ຽນບໍ່? ເຈົ້າພໍເຮັດອີ່ຫຍັງຊິຂາຍໄດ້ບໍ່? ເຕີມແຕ່ງອະ. ບໍ່ມາແລ້ວເຈົ້າຊິໄປ ຂອງບໍ່ເບິດ ບັດມາບັດຊິໄປຮ້າຍລາວໂລດ ລາວໂລດບໍ່ຈັກຄວາມຄິດເດ້ເນາະ. ແມ່ນ ບໍ່ຈັກຄວາມຄິດ ເຈົ້າຕ້ອງຄິດຕິ. ເອົາ ມານອນໄດ້ຄືນໜຶ່ງກໍແລ້ວອະ. ຂ້ອຍຕື່ນສາຍເນາະ ຂ້ອຍຕື່ນແບບວ່າຂ້ອຍນັ່ງຄິດນັ່ງຄຽດ ຂ້ອຍກໍເມື່ອຍແລ້ວເບິດມື້ແມ່ນບໍ່? ແຕ່ເຈົ້າຂາຍເຄື່ອງບໍ່ຂາດ ເຈົ້າກໍນອນກົ້ນຂອດໆ ເຈົ້າບໍ່ມີຫົວຄິດຫົວສ້າງວ່າເຈົ້າຊິປ່ຽນຫຍັງ ບຳລຸງຫຍັງ ແບບວ່າໄປຄ້າຂາຍອີກຕໍ່ໄປ ບໍ່ມີການສຶກສາກັບລູກກັບເມຍ ແລ້ວຊິໃຫ້ຂ້ອຍນີ້ ໂອ້ ສະໝອງນີ້ ຄືວ່າ ອັນນີ້ກໍຄືເຫດຜົນທີ່ເພິ່ນຊິແຍກທາງກັນ. ແມ່ນ ແມ່ນ ມັນລ້ຽງເຮົາບໍ່ໄດ້ແຫຼະ ເຈົ້າເປັນຜູ້ຍິງແມ່ນບໍ່? ທັງສາມ ຄືເຮົາເວົ້າຫຼັງຄລິບແມ່ນບໍ່? ຄັນຜົວລ້ຽງເຈົ້າບໍ່ໄດ້ ລ້ຽງລູກບໍ່ໄດ້. ເວົ້າງ່າຍໆ ກໍເຂົ້າໃຈຢູ່ເນາະ ແຕ່ວ່າຜູ້ຍິງເຮົາຢາກເລືອກທາງນັ້ນແມ່ນບໍ່? ແຕ່ອັນນີ້ມາເຂົ້າກ້ອງແລ້ວ ກໍຄຳໃດທີ່ແບບວ່າ ເອື້ອຍອະທິບາຍແລ້ວກໍຕັດອອກເດີ ຕັດອອກ ໂດຍ ໃຫ້ຜູ້ໃຫຍ່ເພິ່ນຟັງ ໃຫ້ເປັນເລື່ອງເປັນຕອນ ເອົາແນວນັ້ນ. ແຕ່ເຮົາມາເລົ່າເຫດຜົນໃຫ້ຟັງນີ້ ຄືເອື້ອຍຢາກອະທິບາຍແມ່ນບໍ່? ຕັດອອກສິ່ງໃດທີ່ມັນບໍ່ດີບໍ່ງາມທີ່ເອື້ອຍເວົ້າອອກມາ ເອົາທີ່ມີເຫດມີຜົນ. ໂດຍ ເຈົ້າເປັນຜູ້ຍິງເນາະ ທັງສາມນີ້ ເຈົ້າມາຖ່າຍຈັ່ງຊີ້ ມາຖ່າຍຄລິບຖ່າຍທຳອີ່ຫຍັງຈັ່ງຊີ້ ກໍເຈົ້າຫາລ້ຽງຄອບຄົວໄດ້ແມ່ນບໍ່? ແລ້ວທາງຜົວ ຖ້າເປັນຜູ້ຊາຍ ມັນບໍ່ມີລາຍໄດ້ລາຍຈ່າຍ ອັນນັ້ນອັນນີ້ ບໍ່ມີຫົວຄິດປັນຍາເລີຍ ເຈົ້າຊິເອົາໄປໄດ້ຈັ່ງໃດ? ເຈົ້າຊິລ້ຽງເຂົາບໍ່ ຫຼືເຂົາຊິລ້ຽງເຮົາ? ເຮົາຊິປຽບທຽບໃສ່ກັນເບິດຄູ່ຄົນມັນບໍ່ໄດ້ເດ້ ໝົດເດ້. ຊ່າງມັນກໍມີຜູ້ລວຍເບິດຄູ່ຄົນເດ້ເນາະ. ແມ່ນ ແຕ່ວ່າ ມັນກໍມີຜູ້ທຸກແດ່ ຜູ້ລວຍແດ່ ກໍເອື້ອຍກໍຂໍເລືອກທາງໄປແມ່ນບໍ່? ຂໍເລືອກທາງໄປວ່າ ເອື້ອຍຢູ່ຜູ້ດຽວ ເອື້ອຍກໍສູ້ໄດ້ ເຮັດຫຍັງກໍໄດ້. ເດ້ ສາວມຸກລາວຍັງຫາເງິນລ້ຽງຜົວລາວໄດ້. ລາວມັກຜົວຫຼືວ່າແນວໃດ? ມັກຜົວຂ້ອຍ. ຂ້ອຍກໍມັກ ເຫັນບໍ່ ຕັ້ງແຕ່ຢູ່ກັນມາ. ຄືທາງເອື້ອຍນີ້ແບບວ່າ ຄ້າຂາຍບໍ່ໄດ້ ລ້ຽງລາວບໍ່ໄດ້ ແລ້ວລາວຊິຫາໃໝ່ນະ ປະມານນີ້ ຊິຢູ່ນຳເພື່ອຫຍັງແມ່ນບໍ່? ແມ່ນ. ປະມານນີ້ ຄວາມຄິດຂອງລາວ. ຂ້ອຍເປັນແມ່ຮ້າງນາງໝ້າຍ ຂ້ອຍກໍສູ້ຕົວເອງໄດ້ ລ້ຽງຊ່ຳປາກເຮົາເອງນີ້ ບໍ່ຕ້ອງຂໍທານໃຜ ແຕ່ກໍຢູ່ໄດ້. ເວົ້າງ່າຍໆ ລາວບໍ່ແຄຜູ້ຊາຍ. ແຕ່ນີ້ເອື້ອຍຕ້ອງມາແບບ ເອື້ອຍຕ້ອງມາແບບວ່າແນະນຳອັນນີ້ອັນນັ້ນ ໂອ້ ກະສະໝອງເອື້ອຍລ້ຽງເຂົາ ບໍ່ແມ່ນເຂົາລ້ຽງເອື້ອຍນີ້ຫາ ເຂົາບໍ່ມີຄວາມຄິດ ກະຈົບ. ມັນສູ້ຕໍ່ບໍ່ໄດ້ແຫຼະ ເອື້ອຍຢູ່ຜູ້ດຽວດີກວ່າ ຊິທຸກຊິຍາກອີ່ຫຍັງຈັ່ງຊີ້ ກໍຊິສູ້ຜູ້ດຽວຕໍ່ໄປ. ເອີ ບໍ່ສົງສານລາວບໍ່? ຄຳວ່າສົງສານມັນບໍ່ມີແລ້ວ. ໂອ້ຍເນາະ ເມື່ອຍຊ່ອຍ ເມື່ອຍເວົ້າ. ອົກຫັກແລ້ວທາງພໍ່ຈ້ອຍບາດ. ກໍແລ້ວແຕ່ເຂົາ ອັນນັ້ນຖາມເຂົາ. ເປາະແລ້ວລາວນະ ຫັກເຄິ່ງແລ້ວ. ເຂົາໄປ ລູກເຕົ້າກໍບໍ່ມີທາງວ່າຜູ້ນີ້ຊິດຶງພໍ່ເຂົາມາ ຜູ້ນັ້ນດຶງພໍ່ເຂົາມາ ຊິລ້ຽງເຂົາໄດ້ ເຂົາກໍຊິປ່ວງຕາມເຂົາ ຖ້າເອື້ອຍຖິ້ມໄປນີ້. ໃຜປ່ວງ? ກໍພໍ່ຈ້ອຍ. ລາວຊິປ່ວງບໍ່? ເພາະວ່າລູກທາງນີ້ກໍບໍ່ເອົາ ທາງນັ້ນກໍບໍ່ເອົາເລີຍ ບໍ່ມີສະໝອງຫົວຄິດທຳມາຫາກິນກັນເດ້ ຕ່າງຄົນກໍຕ່າງໄປ ຕ່າງຄົນກໍຕ່າງວິ່ງ. ອໍ ອັນນີ້ເອື້ອຍໝົດຄິດແລ້ວ ມັນບໍ່ມີແລ້ວ. ຄືນາງແຕກໍໄປແບບວ່າຢູ່ກັບລູກກັບຜົວ ຄືນາງຕຸກກໍຢູ່ກັບປູ່ກັບຍ່າກັບລູກກັບຜົວ ແລະພໍ່ຈ້ອຍໃຫ້ໄປຢູ່ ໂອ້ຍ ລາວຢູ່ບໍ່ໄດ້ ລາວກໍຊິປ່ວງບ້າ. ຄັນເອື້ອຍດຶງ ເອື້ອຍເປັນຜູ້ຜິດ ແບບວ່າບອກສັ່ງສອນອັນນັ້ນອັນນີ້ ບັດຮ້າຍກັນເນາະ ອັນນີ້ຫຼັງຄລິບແມ່ນບໍ່? ເຈົ້າບໍ່ຮູ້ນຳ ພວກຊຸມເຈົ້າທີ່ມາຖ່າຍ ແມ່ນ ຂ້ອຍມານັ່ງຖ່າຍທຳ ນຳຕອບໝອກຕອບຂາ ແຕ່ເລື່ອງທີ່ເປັນມາມັນບໍ່ແມ່ນຊະແນວນີ້. ຂາດຕະໝາດແມ່ນບໍ່? ໂອ້ ມັນຄົນລະແບບຄົນລະມຸມເນາະ ເຮົາກໍບໍ່ຮູ້. ຖ້າເອື້ອຍມີຜົວຈັ່ງຊີ້ ເອື້ອຍກໍຂໍຢູ່ໂດດດ່ຽວດຽວດາຍ ເອື້ອຍລ້ຽງອາຊີບຂອງຕົວເອງໄດ້. ບໍ່ໃຫ້ຂາດເງິນໃນກະຖົງ ອີ່ຫຍັງທີ່ເຮົາໄປໄດ້ ເຮົາກໍເຮັດ ແຕ່ນີ້ມາລ້ຽງຄອບຄົວຂອງເຂົານີ້ ມັນເປັນໄປບໍ່ໄດ້. ເມື່ອຍດຶງ ເມື່ອຍເສີກ ເມື່ອຍແບບວ່າທຸກຢ່າງ. ສະໝອງການທຳມາຫາກິນມັນເປັນໄປບໍ່ໄດ້ແບບນີ້. ເມື່ອຍເສີກ ເມື່ອຍຕ້ອງ ເມື່ອຍຖາມໄຖ່ແຕ່ລະລູກແຕ່ລະຄົນ. ຂ້ອຍດຶງມາທຸກສິ່ງທຸກຢ່າງ. ຄັນຄຳໃດທີ່ວ່າມັນບໍ່ຖືກຕ້ອງກໍຕັດຄຳອອກໄປເນາະ. ແຕ່ນີ້ເອື້ອຍມົດຢາກອະທິບາຍເຫດຜົນ ຄັນຢາກຮູ້ໃນໜ້າກ້ອງອີກແບບໜຶ່ງ. ແນວໃດມັນກະນັ້ນ ແນວໃດເຈົ້າກໍເລືອກໃນທາງເດີນຂອງເຈົ້າ ວ່າຊິໄດ້ແຍກທາງກັນ ແລ້ວກໍມີແຕ່ວ່າຢ່າເບິດເທົ່ານັ້ນແຫຼະເນາະ. ເຮົາກໍບໍ່ຈັກຄວາມຊິເວົ້າໂຕນີ້. ອັນນີ້ຂຶ້ນຢູ່ກັບໃຈເອື້ອຍ. ຂຶ້ນຢູ່ກັບໃຈເຈົ້າ. ໃຜຊິມາບັງຄັບໃຈຂ້ອຍນີ້ບໍ່ໄດ້. ບໍ່ມີໃຜບັງຄັບ. ຄືຊຸມຂ້ອຍນີ້ຊິບັງຄັບວ່າບໍ່ໃຫ້ເຈົ້າເລີກກັນໄດ້ ໃຫ້ຮັກໃຫ້ແພງກັນ ມັນກໍເປັນໄປບໍ່ໄດ້ ມັນບໍ່ແມ່ນເອື້ອຍນ້ອງເຈົ້າອີກ. ໜຶ່ງມາກະ ໃຈເຈົ້າ ເຈົ້າກໍເປັນຜູ້ມາຖ່າຍທຳເນາະ ແຕ່ລະຄົນກໍມາຖ່າຍທຳຂ້ອຍ ແຕ່ວ່າເບື້ອງຫຼັງນີ້ເຈົ້າກໍບໍ່ຮູ້ນຳ ເຈົ້າຊິມາບັງຄັບຂ້ອຍໄດ້ຈັ່ງໃດ? ແມ່ນ ໃນເມື່ອເງິນກ້ອນໃຫຍ່ກໍບໍ່ມີອີ່ຫຍັງໃຫ້ເອື້ອຍນັ້ນນະ ແນວນີ້ ເຈົ້າມາຖ່າຍຂ້ອຍກໍເສຍເວລາເນາະ ແຕ່ລະມື້ແຕ່ລະວັນ ກໍໄດ້ຫຼາຍຢູ່ເດ້ ອັນຄ່າຖ່າຍຄລິບ ໄດ້ຫຼາຍມາ ໄດ້ຫຼາຍມາ ມັນຊິຊີ້ແຈງ ຈາກທີ່ລົງທຶນມາເນາະ ຄ່າຫ້ອງ ເອື້ອຍກໍມີສະໝອງຄິດ ເຊົ່າໄວ້ຕອນຕໍ່ໄປຄ້າຂາຍ ແຕ່ວ່າຄົນທີ່ຢູ່ຮ່ວມກັນນີ້ມັນຄິດບໍ່ໄດ້ນະ ມັນບໍ່ຊ່ວຍ ກັນ ເວົ້າງ່າຍໆວ່າເຈົ້າໂທດພໍ່ຈ່ອຍວ່າລາວບໍ່ຄິດຫຍັງຊ່ອຍ ແມ່ນ ລາວໃນມຸມມອງລາວຕອນນີ້ລາວຊິຄິດວ່າພໍ່ຈ່ອຍ ຄືວ່າຈະມາໄປໂທດວ່າຢູທູບເບີມາຖ່າຍແລ້ວບໍ່ໄດ້ຫຍັງ ແຕ່ໄດ້ມາຫຼາຍຢູ່ໄດ໋ ເອື້ອຍມຸນເອີຍ ໄດ້ຫຼາຍ ເງິນນີ້ຜູ້ໃຫຍ່ເພິ່ນຊ່ວຍມານີ້ ຊ່ວຍມາແລ້ວກໍລົງທຶນກໍຂາດໄປເລີຍ ພັດຫຼັງຄລິບ ເຫັນບໍ່ ເຮົາມາຄິດມາອ່ານ ແມ່ນບໍ່ ມີການຊ່ວຍເຫຼືອໄດ້ເນາະ ຄືເວົ້າຫັ້ນແຫຼະ ແຕ່ວ່າເອື້ອຍ ເງິນຕິດໂຕຕອນນີ້ຫາ ເອື້ອຍກໍໄປຊື້ນົມຊື້ຫຍັງ ເອື້ອຍມີເງິນແສນໜຶ່ງ ເອື້ອຍກໍເບິດໄປແລ້ວ ຊື້ຢາສູບ ເພາະເອື້ອຍຊິສູບນີ້ຄຽດ ສູບ ໂອ້ ຄຽດແລ້ວກໍສູບ ເອົາ ນົມກໍປະໄວ້ກິນ ຄຳວ່ານັ້ນກໍຍັງຕັ້ງໄວ້ຢູ່ ຍັງບໍ່ມີໃຜກິນ ແຈກແລ້ວເອື້ອຍກໍບໍ່ເອົາຄືນ ແຈກແລ້ວກໍແບບວ່າຜູ້ໃດກິນກໍມີໂຊກມີດວງໄປ ແບບວ່າແຈກແລ້ວຊິມາເອົາຄືນ ມັນກໍເປັນໄປບໍ່ໄດ້ ໜ້າກ້ອງແບບໜຶ່ງ ຫຼັງກ້ອງອີກແນວໜຶ່ງ ມັນກໍບໍ່ແມ່ນແນວ ເອື້ອຍແຈກແລ້ວເອື້ອຍກໍພໍໃຈທີ່ວ່າເອື້ອຍແຈກ ໂອ້ ສ່ຳສິ່ງທີ່ເອື້ອຍເປັນຢູ່ເປັນກິນ ສ່ຳນີ້ ໂອ້ຍ ພີ່ນ້ອງເອີຍເນາະ ມີແຕ່ວ່ານີ້ແຫຼະ ໃນທາງເລືອກຂອງໃຜຂອງມັນ ພໍ່ຈ່ອຍລາວກະໃຫ້ລາວໄປຢູ່ເຮືອນລູກລາວ ລາວຊິປ່ວງແນວໃດກໍແລ້ວແຕ່ລາວແຫຼະບັດ ສຸດແລ້ວແຕ່ລາວເນາະ ຍອມແຫຼະເນາະ ໃຜຊິນະ ຄັນວ່າເພິ່ນຢູ່ ເອື້ອຍຊິໄປ ຄັນວ່າເພິ່ນໄປ ເອື້ອຍຊິຢູ່ ເພາະວ່າເອື້ອຍເຊົ່າຄ່າຫ້ອງໄວ້ເດ້ ຄ່າຫ້ອງຍັງຢູ່ໄດ້ອີກ 2 ເດືອນ ລາວບໍ່ຢູ່ ຂ້ອຍຄຸຍກັບລາວແລ້ວ ລາວບໍ່ຢູ່ ຢູ່ນີ້ ລາວບໍ່ຢູ່ ລາວກໍຊິປ່ວງ ລູກກໍລ້ຽງລາວບໍ່ໄດ້ ຈັ່ງວ່າຈັກປ່ວງບໍ່ປ່ວງ ຄັນລາວຊິກັບກ້າວຕ່າວຄືນເລື່ອງຂອງລາວ ໃຫ້ລາວຄິດມີປັນຍາ ແບບວ່າມາລ້ຽງຂ້ອຍໄດ້ ຄັນລ້ຽງຂ້ອຍບໍ່ໄດ້ ຂ້ອຍຢູ່ເປັນແມ່ຮ້າງນາງໝ້າຍ ຂ້ອຍຫາກິນອາຊີບຂອງເອງໄດ້ ບໍ່ຕ້ອງການຄຳຜູ້ໃດວ່າຊ່ວຍເຫຼືອມາອີ່ຫຍັງຊີ້ ບໍ່ເອົາແລ້ວບັດນີ້ ຄົນຊ່ວຍບໍ່ເອົາແລ້ວເນາະ ກໍຄືວ່າບໍ່ແມ່ນວ່າຄັນຊ່ວຍເຫຼືອມາ ຄັນວ່າເອື້ອຍມົດນີ້ຈາກເປັນແມ່ຮ້າງນາງໝ້າຍມາແລ້ວ ໂດຍ ເອື້ອຍຊິສ້າງອາຊີບຂອງຕົວເອງເນາະ ນັ່ງຂາຍຂອງຂາຍເຄື່ອງນີ້ ເອື້ອຍນັ່ງຂາຍໄດ້ ຄັນລ້ຽງອາຊີບຂອງຕົວເອງນະ ບໍ່ຕ້ອງມາຄິດອັນນັ້ນອັນນີ້ ສະເພາະປາກເຮົາເອງ ນະ ສະເພາະປາກເຮົາ 5,000 10,000 ເອື້ອຍກໍກິນທຶນໄດ້ແຫຼະ ກິນອັນກຳໄລໄດ້ແຫຼະ ເອື້ອຍກໍຢູ່ໄດ້ ເອື້ອຍກໍຢູ່ລອດ ມັນນັ່ງມີຜູ້ໜຶ່ງສົງສານ ຊ່ອຍຊື້ອັນນັ້ນອັນນີ້ ເອື້ອຍເປັນນັ່ງແບບວ່າ ລາງເທື່ອເອື້ອຍກໍຫິວເນາະ ໃນໜ້າຫ້ອງ ໜ້າຫ້ອງພັກຫ້ອງພິງ ມີຄົນຮູ້ຈັກ ເອື້ອຍໃຊ້ສະໝອງແນວນີ້ ຄັນວ່າຜົວມັນບໍ່ຊ່ອຍ ຄັນເອື້ອຍຢູ່ເປັນແມ່ຮ້າງນາງໝ້າຍແມ່ນບໍ່ ເອື້ອຍຫາກິນລ້ຽງອາຊີບຕົວເອງໄດ້ ທີ່ອອກຄລິບອອກກ້ອງ ກໍເພາະຢາກດຶງເພິ່ນຂຶ້ນມາແມ່ນບໍ່? ຫຼາຍຄົນກໍຫຼາຍເວົ້າ ຕັ້ງແຕ່ໄປຢູ່ກັບພໍ່ຈ່ອຍ ຕັ້ງແຕ່ເລື່ອງອະດີດທີ່ຜ່ານມາແມ່ນບໍ່? ຕັ້ງແຕ່ເລື່ອງອະດີດທີ່ຜ່ານມາ ເຂົາເວົ້າຫຼາຍຄົນເນາະ ຕຳໜິອັນນັ້ນອັນນີ້ ແລະເອື້ອຍທີ່ເປັນຄົນທີ່ແບບວ່າເຂົ້າມາຫາເພິ່ນໃໝ່ອີ່ຫຍັງຊີ້ ຢາກດຶງອາຊີບຂຶ້ນມາແນວນັ້ນນີ້ ໃຫ້ຜູ້ໃຫຍ່ເພິ່ນເບິ່ງ ແຕ່ມັນເປັນໄປບໍ່ໄດ້ແລ້ວ ໃຜຊິດຸດຶງ ແລະຄວາມຄິດຂອງເອື້ອຍຢູ່ຜູ້ດຽວນີ້ ມັນດຶງບໍ່ໄດ້ ຄັນພວກເຈົ້າດຶງໄດ້ ດຶງໄປເລີຍ ດຶງຂຶ້ນໄປແຮງຫຼຸບລົງບໍ່? ດຶງຂຶ້ນໄປແຮງຫຼຸບລົງ ແມ່ນ ບໍ່ຄິດບໍ່ສ້າງສາ ເອື້ອຍຢູ່ຜູ້ດຽວ ເອື້ອຍຢູ່ລອດ ຂໍຄວາມຊ່ວຍເຫຼືອ ແຕ່ວ່າຄັນຜູ້ໃຫຍ່ເພິ່ນສົ່ງເງິນສົ່ງອີ່ຫຍັງມາ ເອື້ອຍສ້າງອາຊີບລ້ານໜຶ່ງ ເອື້ອຍຢູ່ໄດ້ຕະຫຼອດຊີວິດ ຕໍ່ໄປເອື້ອຍຄ້າຂາຍອັນນັ້ນອັນນີ້ ເພາະວ່າເອື້ອຍມີສິດ. ເຄີຍຮ້າຍກັນຢູ່ບໍ່ ຕັ້ງແຕ່ຊຸມເຮົາຍັງບໍ່ໄດ້ຖ່າຍຄລິບຊຸມເຈົ້າ ຕັ້ງແຕ່ວ່າ